ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຄູ່ສູ່ຄົນ. ມື້ນີ້ກໍມາພົບມາພໍ້ກັບບ່າວຕົ້ນອີກແລ້ວທຸກຄົນເນາະ. ວັນນີ້ເປັນວັນທີ 12 ມີນາຄົມ ປີ ພ.ສ. 2568 ມາພົບມາພໍ້ກັບບ່າວຕົ້ນຕອນບ່າຍໆ ທຸກຄົນເນາະ. ບ່າວຕົ້ນກໍເລີກງານແລ້ວຕອນນີ້ເນາະ, ຄືບ່າວຕົ້ນເລີກງານ 11 ໂມງ ແລ້ວກໍທຳຄວາມສະອາດຫ້ອງ ລ້າງຖ້ວຍລ້າງຈານແລ້ວກໍມານັ່ງຄຸຍກັບພີ່ກັບນ້ອງເຊັ່ນເກົ່າເຊັ່ນເດີມເນາະ. ອາກາດຢູ່ທາງກຸງເທບມະຫານະຄອນມື້ນີ້ທຸກຄົນ ອາກາດຮ້ອນອົບເອົ້າໃດ໋. ທາງບ້ານພີ່ບ້ານນ້ອງອາກາດເປັນຈັ່ງໃດແດ່? ບໍ່ວ່າພີ່ນ້ອງທາງພາກເໜືອ, ພາກໃຕ້, ພາກຕາເວັນອອກ ແລ້ວກໍພາກຕາເວັນອອກສຽງເໜືອທຸກຄົນ. ບ່າວຕົ້ນກໍຂໍອະນຸຍາດເນາະ ທີ່ບໍ່ໄດ້ເອີ່ຍຊື່ທຸກໆຈັງຫວັດ ເພາະວ່າຢູ່ໃນປະເທດໄທກໍມີຫຼາຍຈັງຫວັດທຸກຄົນ, 77 ຈັງຫວັດເນາະທຸກຄົນ. ປະເທດໄທເປັນປະເທດທີ່ພື້ນແຜ່ນດິນກວ້າງໃຫຍ່ໄພສານອີ່ຫຼີທຸກຄົນເນາະ. ຖ້າຄົນລາວເຮົາວ່າບໍ່ຮູ້ວ່າປະເທດໄທນີ້ກວ້າງໃຫຍ່ ຫຼືວ່າກວ້າງໃຫຍ່ ມີເນື້ອທີ່ຫຼາຍປານໃດເນາະທຸກຄົນ. ບ່າວຕົ້ນຢາກໃຫ້ແນະນຳເນາະ ຄົນທີ່ມາທຳງານໃນປະເທດໄທ, ຄົນທີ່ມາທຳງານໃນກຸງເທບເນາະ ໃຫ້ອອກໄປຕ່າງຈັງຫວັດລອງເບິ່ງເນາະ. ຢາກຮູ້ວ່າປະເທດໄທກວ້າງໃຫຍ່ສ່ຳໃດ ໃຫ້ອອກໄປຕ່າງຈັງຫວັດລອງເບິ່ງທຸກຄົນເນາະ. ໄປແຖວສຸພັນບູລີ, ການຈະນະບູລີ, ໄປແຖວນີ້ເບິ່ງກໍໄດ້ວ່າບ້ານເພິ່ນ ປະເທດເພິ່ນກວ້າງໃຫຍ່ໄພສານຂະໜາດໃດເນາະທຸກຄົນ. ກະກັບທັກທາຍພໍ່ແມ່ພີ່ນ້ອງລຸງປ້າຢູ່ທາງຝັ່ງ ສປປ ລາວ. ສະຫວັດດີຄັບ ພີ່ນ້ອງໄທທີ່ຕິດຕາມບ່າວຕົ້ນຢູ່ຕ່າງປະເທດ ບໍ່ວ່າເກົາຫຼີ, ອິດສະຣາເອວ, ສະຫະລັດອາເມລິກາ, ອອສເຕຣເລຍເນາະ ທຸກຄົນທີ່ເຫັນຄລິບບ່າວຕົ້ນຢູ່ຕອນນີ້ເນາະ. ກະຂໍໃຫ້ທຸກຄົນຈົ່ງມີແຕ່ຄວາມສຸກ, ສຸຂະພາບແຂງແຮງ, ມີຄວາມສຸກຕະຫຼອດປີຕະຫຼອດໄປເນາະທຸກຄົນ. ມື້ນີ້ກໍບ່າວຕົ້ນກໍມີ FC ເພິ່ນຄອມເມັນມາທຸກຄົນ, ເພິ່ນວ່າບ່າວຕົ້ນໃຫ້ເວົ້າກ່ຽວກັບເຊເວັນອີເລເວັນ ທີ່ໄປເປີດສາຂາໃໝ່ຢູ່ຫຼວງພະບາງແດ່ທຸກຄົນ, ເຊິ່ງເປັນສາຂາທີ 12 ຂອງ ສປປ ລາວເນາະ. ຢູ່ໃນປະເທດໄທນີ້ ບ່າວຕົ້ນບໍ່ຮູ້ຂໍ້ມູນທີ່ຊັດເຈນວ່າເຊເວັນອີເລເວັນນີ້ມີຈັກສາຂາ, ມີຈັກແສນສາຂາເນາະທຸກຄົນ. ແຕ່ວ່າຢູ່ບ່ອນບ່າວຕົ້ນຢູ່ກໍເຫັນແລ້ວ ສີ່ຫ້າສາຂາແລ້ວ, ແຕ່ຢູ່ໃນບ້ານບ່າວຕົ້ນເພິ່ນກຳລັງໄປເປີດຢູ່ ເປັນສາຂາທີ 12 ຢູ່ທີ່ຫຼວງພະບາງ. ພີ່ນ້ອງໄທຊິໄປທ່ຽວເມືອງມໍລະດົກໂລກຢູ່ ສປປ ລາວ ຢູ່ຫຼວງພະບາງ, ພີ່ນ້ອງໄທກໍຊິໄດ້ຫາຂອງກິນແບບງ່າຍຂຶ້ນເນາະທຸກຄົນ, ເພາະວ່າຊິໄດ້ສຳຜັດກັບອາຫານໄທແບບດັ້ງເດີມຂອງຄົນໄທຜະລິດ. ນັກທ່ອງທ່ຽວ ບໍ່ວ່າຊາວໄທ ຊາວຕ່າງປະເທດ ກໍຊິຫາຂອງກິນຂອງດື່ມງ່າຍຂຶ້ນທຸກຄົນເນາະ. ບ່າວຕົ້ນກໍຢາກຂອບບຸນຂອບຄຸນບໍລິສັດ CPALL ເນາະທຸກຄົນເນາະ ທີ່ໄປເປີດສາຂາຢູ່ ສປປ ລາວ, ກໍເຮັດໃຫ້ຄົນລາວໄດ້ກິນຂອງທີ່ມີຄຸນນະພາບ, ມີການຈ້າງງານຫຼາຍຂຶ້ນ, ເຮັດໃຫ້ຄົນໃນປະເທດມີງານທຳ, ເຮັດໃຫ້ຜະລິດຕະພັນຂອງຄົນລາວໄດ້ເຂົ້າໄປຂາຍໃນເຊເວັນອີເລເວັນເປັນບາງສິ່ງບາງຢ່າງ. ບ່າວຕົ້ນດີໃຈເດ້ທຸກຄົນ, ບ່າວຕົ້ນດີໃຈເນາະ. ບ່າວຕົ້ນບໍ່ຮູ້ແລ້ວວ່າ ຄືວ່າຖ້າເຫັນເປັນບໍລິສັດຂອງຄົນໄທ ຫຼືວ່ານາຍທຶນໄທໄປທຳທຸລະກິດຢູ່ບ້ານບ່າວຕົ້ນ, ບ່າວຕົ້ນດີໃຈ. ສຳລັບແນວຄິດຂອງບ່າວຕົ້ນ, ບ່າວຕົ້ນດີໃຈ. ຄົນອື່ນບ່າວຕົ້ນບໍ່ຮູ້ນຳ, ບ່າວຕົ້ນດີໃຈທຸກຄົນ. ເພາະວ່າບໍລິສັດຂອງຄົນໄທທີ່ເຂົ້າໄປລົງທຶນຢູ່ໃນຝັ່ງ ສປປ ລາວນັ້ນ ເຂົາບໍ່ເອົາປຽບ, ເຂົາບໍ່ເອົາປຽບຄົນໃນພື້ນທີ່ເນາະ, ເຂົາບໍ່ເອົາປຽບຄົນໃນພື້ນທີ່. ແຕ່ວ່າປະເທດອື່ນມາລົງທຶນຢູ່ໃນ ສປປ ລາວ ແລ້ວມັກເອົາປຽບ, ມັກປ່ອຍນ້ຳເນົ່ານ້ຳເໝັນລົງຫ້ວຍລົງຄອງ, ເຮັດໃຫ້ປາຕາຍ, ເຮັດໃຫ້ຕົ້ນໄມ້ໃບຫຍ້າຕາຍ. ນີ້ແຫຼະບ່າວຕົ້ນຈຶ່ງວ່າບ່າວຕົ້ນມັກ, ບ່າວຕົ້ນດີໃຈ ຖ້າເຫັນບໍລິສັດໄທໄປລົງທຶນທຸກຄົນ. ບ່າວຕົ້ນຢາກເຊີນຊວນໃຫ້ໄປລົງທຶນຫຼາຍໆເນາະທຸກຄົນ, ຢາກເຊີນຊວນໃຫ້ຄົນໄທໄປລົງທຶນຫຼາຍໆ. ຖ້າຄົນໄທໄປລົງທຶນ, ຄົນໄທຈ້າງຄົນລາວມາທຳງານ. ຖ້າປະເທດອື່ນມາລົງທຶນຢູ່ລາວ, ປະເທດອື່ນຈ້າງຄົນປະເທດເຂົາ. ແຕ່ວ່າຄົນໄທນີ້ເພິ່ນຈ້າງຄົນລາວທຳງານ. ທຸກຄົນ ເພິ່ນຈ້າງຄົນໃນພື້ນທີ່ ເຮັດໃຫ້ເງິນໝູນວຽນ, ເຮັດໃຫ້ປະຊາຊົນມີລາຍໄດ້. ແມ່ນຢູ່ວ່າເຊເວັນອີເລເວັນໄປຕັ້ງ ຢູ່ໃນຝັ່ງ ສປປ ລາວ ເຮັດໃຫ້ຮ້ານໂຊຫວຍບໍ່ໄດ້ຂາຍ. ບາງຄົນວ່າເຮັດໃຫ້ຮ້ານໂຊຫວຍດັບ, ເຮັດໃຫ້ຮ້ານໂຊຫວຍບໍ່ໄດ້ຂາຍຂອງ. ອັນນີ້ເປັນຄວາມຄິດຂອງບາງຄົນ. ແຕ່ສຳລັບບ່າວຕົ້ນແລ້ວ ມີເຊເວັ່ນອີເລເວັ່ນດີກວ່າມີຮ້ານຈີນ, ມີຮ້ານຫວຽດນາມ. ມີເຊເວັ່ນອີເລເວັ່ນ ຮ້ານໂຊຫວຍກໍບໍ່ແມ່ນຂອງຄົນລາວເນາະ, ຮ້ານໂຊຫວຍກໍສ່ວນໜ້ອຍເປັນຂອງຄົນລາວ, ເປັນຂອງຄົນຈີນ, ຄົນຫວຽດເຂົາມາຂາຍທຸກຄົນ. ເພາະສະນັ້ນແລ້ວ ບ່າວຕົ້ນຢາກໃຫ້ມີຫຼາຍໆ ທຸກຄົນເນາະ, ມີທຸກອຳເພີ, ມີທຸກໝູ່ບ້ານ ເຊເວັ່ນອີເລເວັ່ນນະ, ຢາກໃຫ້ໄປລົງທຶນມີທຸກອຳເພີເລີຍເນາະ. ຄືບ້ານບ່າວຕົ້ນມີຢູ່ 15 ອຳເພີນີ້, ບ່າວຕົ້ນຢາກໃຫ້ມີ 15 ສາຂາເລີຍ ເຊເວັ່ນອີເລເວັ່ນນີ້. ໜຶ່ງ ຂໍ້ດີຂອງເຊເວັ່ນອີເລເວັ່ນ ມັນມີວັນໝົດອາຍຸຂອງສິນຄ້າ, ມີປ້າຍລາຄາບອກຊັດເຈນເນາະ. ຖ້າຮ້ານໂຊຫວຍບາງຮ້ານບໍ່ໄດ້ບອກລາຄາ, ບໍ່ໄດ້ບອກວັນໝົດອາຍຸ, ບາງຢ່າງຂອງໝົດອາຍຸຍັງເອົາມາຂາຍ, ເອົາປຽບຜູ້ບໍລິໂພກ. ແຕ່ວ່າເນາະ ເຊເວັ່ນອີເລເວັ່ນ ເພິ່ນບໍ່ໄດ້ເອົາປຽບ. ສິ່ງໃດທີ່ໝົດອາຍຸ ເພິ່ນກໍອອກມາຖິ້ມ, ສິ່ງໃດໃກ້ຊິໝົດອາຍຸ ຖ້າຂາຍບໍ່ໄດ້ ເພິ່ນກໍອອກມາແຈກ. ເພາະວ່າບໍລິສັດໃຫຍ່ ແລະກໍມີຄວາມຍຸຕິທຳ, ບໍ່ເອົາປຽບຜູ້ບໍລິໂພກ. ຈັງຫວັດ ຫຼືວ່າແຂວງໃດທີ່ຍັງບໍ່ມີເຊເວັ່ນເນາະ, ຄືບ້ານແມ່ຍາຍຂອງບ່າວຕົ້ນນີ້ກະ ແຂວງຄຳມ່ວນ ກໍຍັງບໍ່ມີເຊເວັ່ນອີເລເວັ່ນທຸກຄົນ, ສາລະວັນກໍຍັງບໍ່ມີເຊເວັ່ນອີເລເວັ່ນເນາະ, ບໍລິຄຳໄຊກໍຍັງບໍ່ມີເຊເວັ່ນອີເລເວັ່ນ, ແຂວງວຽງຈັນກໍຍັງບໍ່ມີເຊເວັ່ນອີເລເວັ່ນ, ມີແຕ່ກຳແພງນະຄອນວຽງຈັນເນາະ. ໄຊຍະບູລີກໍຍັງບໍ່ມີເດີທຸກຄົນ ເຊເວັ່ນອີເລເວັ່ນ. ບໍ່ແກ້ວ ຫຼືວ່າຊຳເໜືອຜູ້ໄປຍັງບໍ່ມີ, ຍັງບໍ່ມີ. ແຕ່ສະຫວັນນະເຂດບ້ານບ່າວຕົ້ນມີແລ້ວ, ປາກເຊມີແລ້ວທຸກຄົນ, ອັດຕະປືນີ້ກໍຍັງບໍ່ມີ, ເຊກອງຍັງບໍ່ມີເຊເວັ່ນເນາະ. ບ່າວຕົ້ນຢາກໃຫ້ໄປເປີດທຸກໆແຂວງ ທຸກໆຈັງຫວັດຂອງ ສປປ ລາວເລີຍ ເຊເວັ່ນອີເລເວັ່ນ. ບ່າວຕົ້ນຍິນດີທຸກຄົນ, ບ່າວຕົ້ນກະຂອບບຸນຂອບຄຸນເນາະ ບໍລິສັດ CPO ເນາະ ທີ່ເພິ່ນໄປເປີດສາຂາຢູ່ໃນຝັ່ງ ສປປ ລາວ, ເຮັດໃຫ້ຄົນລາວຫຼາຍໆຄົນກະມີວຽກເຮັດງານທຳ, ເຮັດໃຫ້ເງິນໝູນວຽນ, ເຮັດໃຫ້ເສດຖະກິດດີຂຶ້ນ. ຕ້ອງຂອບບຸນຂອບຄຸນທຸກຄົນເນາະ, ຢາກໃຫ້ໄປຫຼາຍໆ. ເປີດສາຂາຢູ່ໃນຝັ່ງລາວເນາະ. ນີ້ຄືແສງສະຫວ່າງທີ່ກຳລັງສ່ອງລົງໃສ່ປະເທດລາວທຸກຄົນເນາະ, ເພາະວ່າເຊເວັ່ນອີເລເວັ່ນກໍເລີ່ມເຂົ້າໄປແລ້ວ, ໂລຕັສ ບິກຊີກໍເລີ່ມເຂົ້າໄປແລ້ວ. ເຖິງວ່າມັນຍັງບໍ່ຈະເລີນ ມັນກໍມີແສງສະຫວ່າງນຳທາງເລັກນ້ອຍເນາະ. ແສງລອດຈາກອຸໂມງ ເຮົາໄດ້ເຫັນແສງສະຫວ່າງແລ້ວວ່າ ການພັດທະນາກຳລັງຊິເຂົ້າມາ. ກໍຂອບບຸນຂອບຄຸນເນາະ ລັດຖະບານທີ່ເພິ່ນເປີດໂອກາດໃຫ້ນັກລົງທຶນໄທເຂົ້າໄປລົງທຶນ ຫຼາຍໆ ທຸກຄົນ, ຫຼາຍໆບໍລິສັດເນາະ, ບໍລິສັດນຳທ່ອງນຳທ່ຽວ ຄົນໄທເພິ່ນກໍໄປເປີດໄດ້ທຸກຄົນ, ເພິ່ນໄປທຳທຸລະກິດບໍລິສັດນຳທ່ຽວກໍຫຼາຍຄືກັນ. ສຳລັບຄລິບນີ້ເນາະທຸກຄົນ, ບ່າວຕົ້ນກໍຊິອອກມາຂອບບຸນຂອບຄຸນບໍລິສັດ CPO ເນາະ ທີ່ໄປເປີດເຊເວັ່ນອີເລເວັ່ນ ໃຫ້ຄົນລາວໄດ້ກິນຂອງທີ່ມີຄຸນນະພາບ, ໃຫ້ຄົນລາວໄດ້ຮັບຂອງດີໆຈາກຜະລິດຕະພັນຂອງຄົນໄທເນາະ. ຄົນລາວນີ້ ແຕ່ລະວັນເນາະ ແຕ່ລະມື້ ແຕ່ລະວັນ ກະກິນສິນຄ້າໄທຢູ່ແລ້ວທຸກຄົນ. ຜູ້ແຊຜູ້ສາວເນາະ ຫຼືວ່າຜູ້ເຖົ້າ ຜູ້ສາວນີ້ກໍໃຊ້ເຄື່ອງສຳອາງຂອງໄທຢູ່ແລ້ວ ໃນເຊເວັ່ນອີເລເວັ່ນ ຫຼືວ່າກິນໄອຕິມກັນໃນເຊເວັ່ນອີເລເວັ່ນ ທຸກສິ່ງທຸກຢ່າງທຸກຄົນເນາະ ທຸກສິ່ງທຸກຢ່າງ. ສິ່ງທີ່ຂາຍດີທີ່ສຸດ ບ່າວຕົ້ນເຊື່ອເລີຍວ່າ ຄືຜົງຊູລົດທຸກຄົນ. ຜົງຊູລົດໃນເຊເວັ່ນນີ້ຂາຍດີສຸດເລີຍເນາະ ຜົງຊູລົດກັບເປັບຊີ ຫຼືວ່ານ້ຳໃນເຊເວັ່ນອີເລເວັ່ນທີ່ເພິ່ນກົດເອົານະ ບ່າວຕົ້ນວ່າຂາຍດີສຸດໆເລີຍ. ສົມມຸດວ່າບ່າວຕົ້ນກັບບ້ານນີ້ເນາະ ສົມມຸດວ່າມີເຊເວັນອີເລເວັນຢູ່ໃນບ້ານບ່າວຕົ້ນ ບ່າວຕົ້ນກໍຊິບໍ່ເຂົ້າຮ້ານອື່ນເລີຍ ບ່າວຕົ້ນຊິເຂົ້າເຊເວັນອີເລເວັນຢ່າງດຽວ ທຸກຄົນ. ສຳລັບຄລິບນີ້ເນາະທຸກຄົນ ກໍຂອບບຸນຂອບຄຸນ FC ເພິ່ນທີ່ມາເມັ້ນບ່າວຕົ້ນເນາະທຸກຄົນ. ສຳລັບຄລິບນີ້ກໍ ບ່າວຕົ້ນກໍຊິອຳລາພາຈາກພີ່ຈາກນ້ອງໄປແລ້ວ. ຂອບບຸນຂອບຄຸນ FC ທຸກໆຄົນທີ່ເຂົ້າມາໃຫ້ກຳລັງໃຈບ່າວຕົ້ນເນາະ. ຄືບ່າວຕົ້ນເວົ້າຫັ້ນແຫຼະ ຖ້າບ່າວຕົ້ນເຫັນຄົນໄທໄປລົງທຶນ ບ່າວຕົ້ນດີໃຈທຸກຄົນເນາະ ບ່າວຕົ້ນດີໃຈ. ແຕ່ຄົນອື່ນຄິດຈັ່ງໃດບ່າວຕົ້ນບໍ່ຮູ້. ເປັນຫຍັງບ່າວຕົ້ນຈຶ່ງດີໃຈ? ເພາະວ່າບ່າວຕົ້ນນີ້ຜູກພັນເນາະ ຜູກພັນກັບຄົນໄທ ຜູກພັນກັບປະເທດໄທ. ເພາະບ່າວຕົ້ນມາຢູ່ນີ້ກໍຫຼາຍກວ່າຢູ່ປະເທດເຈົ້າຂອງແລ້ວ ປະເທດໄທເນາະ. ສຳລັບຄລິບນີ້ ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ.